ສະບາຍດີທຸກຄົນ, ຄລິບນີ້ມັນຈະເຂົ້າມາສອນເປີດລະຫັດທຸລະກຳເນາະທຸກຄົນ. ກ່ອນໜ້ານີ້ເຮົາເປີດລະຫັດ 2FA ເນາະ, ໃຫ້ເຂົ້າບົນທີ່ໂປຣໄຟຄືເກົ່າເນາະ, ແລ້ວກໍເລື່ອນຂຶ້ນໄປເລີຍທຸກຄົນ, ເລື່ອນຂຶ້ນໄປເນາະ, ແລ້ວກໍມາເປີດລະຫັດທຸລະກຳເນາະທຸກຄົນ, ກົດບ່ອນສີຂາວນີ້ເນາະ. ໂອເຄ ປຸບ ຫຼັງຈາກນັ້ນກໍເຂົ້າມາໜ້ານີ້ເນາະ, ໃສ່ລະຫັດຜ່ານຄືເກົ່າເນາະທຸກຄົນ. ອັນນີ້ກໍຄືປ້ອນລະຫັດຜ່ານເລີຍ, ລະຫັດຜ່ານທີ່ເຮົາສະໝັກເນາະທຸກຄົນ. ເມື່ອໃສ່ເສັດແລ້ວເນາະ ແລ້ວກໍມາໜ້ານີ້ເນາະ, ສອງນີ້ເຮົາໃສ່ລະຫັດຫົກຕົວເນາະ. ລະຫັດນີ້ໃຫ້ຈື່ເດີທຸກຄົນ, ແຄັບຈໍໄວ້ເນາະ, ເພາະວ່າມັນເປັນລະຫັດຖອນເງິນເນາະ. ເວລາເຮົາຖອນເງິນ ເຮົາໃສ່ລະຫັດນີ້ເລີຍ. ຊ່ອງທີສີ່ນີ້ກໍຄືຢືນຢັນເນາະ, ເປັນຊ່ອງຢືນຢັນ ໃສ່ຄືກັນເລີຍ. ແລ້ວກໍກົດສົ່ງທີ່ຈີເມວເນາະ, ກົດປຸບເນາະ, ແລ້ວເຂົາຈະມາສົ່ງລະຫັດທີ່ຈີເມວເນາະທຸກຄົນ, ປຸບເນາະ. ແລ້ວເຂົ້າໄປທີ່ຈີເມວ ຄັດລອກເອົາເນາະ, ຄັດລອກລະຫັດທີ່ເຂົາສົ່ງມາ ແລ້ວກໍກັບມາວາງໜ້ານີ້ເລີຍ ປຸບເນາະ. ໂອເຄ ຫຼັງຈາກນັ້ນເປີດໃຊ້ງານເລີຍ ປຸບ. ຖືວ່າສຳເລັດເປັນທີ່ຮຽບຮ້ອຍເນາະທຸກຄົນ, ການເປີດລະຫັດທຸລະກຳເນາະ, ງ່າຍໆທຸກຄົນເນາະ. ໂອເຄ ໜ້ານີ້ຖືວ່າສຳເລັດແລ້ວເນາະ. ຫຼັງຈາກນັ້ນຖ້າເຂົ້າໄປເບິ່ງການແຈ້ງເຕືອນກໍໄດ້ເນາະ, ກົດປຸບເນາະ. ຖືວ່າເຮົາເປີດສຳເລັດທັງສອງເນາະທຸກຄົນ, ກໍສາມາດເທຣດໄດ້ເນາະ, ເຕີມຖອນເທຣດໄດ້ປົກກະຕິເນາະທຸກຄົນຕອນນີ້. ໂອເຄ ຄລິບນີ້ກໍຈະປະມານນີ້ເນາະ.